ກາບສະບາຍດີ FC ໝົດທຸກຄົນເນາະ. ມື້ນີ້ເຮົາຊິມາອາບນ້ຳໃຫ້ນົກທຸກຄົນ. ເອົາອັນນີ້ເນາະ ນີ້ ສີດເປັນຝຸ່ນລະອອງ ນີ້ ອາບນ້ຳໃຫ້ນົກນີ້. ນີ້ ເອົາເສື້ອປົກກ່ອນ ມັນດິນໂພດທຸກຄົນເອີຍ. ອາບນ້ຳໃຫ້ມັນ. ມື້ເຊົ້ານີ້ນົກມາ ບໍ່ໄດ້ຫາກໍເອົາມາເຊີຕຸ້ມຕໍ່. ມື້ເຊົ້ານີ້ນົກມາເອົາແທ້. ໂອ້ ເສຍດາຍຂະໜາດມັນລົງມາຫານົກເຮົາເນາະ. ປັບຫົວນີ້ກ່ອນ. ນີ້ວິທີອາບນ້ຳໃຫ້ນົກທຸກຄົນ ອາບໃຫ້ປຽກໂລດ. ມັນຮ້ອນ ອາກາດຮ້ອນນະ. ອາກາດຊ່ວງນີ້ມັນຮ້ອນເນາະ. ນີ້ ປ່ອງໃສ່ນ້ຳ. ທີ່ອາບນ້ຳໃຫ້ນົກຕໍ່ ປຽກເລີຍ. ຄັນເຮົາໃສ່ຕຸ້ມຕໍ່ຊິໄດ້ແທ້. ມື້ເຊົ້ານີ້ນົກມັນມາໂຕໜຶ່ງ ລົງມາຕ່ຳໆ ມາຈັບກົງເຮົາເນາະ. ໄປ ເອົາໄປຕາກແດດ. ອາບນ້ຳໃຫ້ມັນໜ້ອຍໜຶ່ງເນາະ ໃຫ້ມັນເຢັນ. ອາກາດຮ້ອນແຮງນະຊ່ວງນີ້. ຫົວກະເປິກເນາະ ເອົາມາໃສ່ຕຸ້ມຕໍ່ມື້ດຽວນະ ຫົວເປິກເລີຍ. ທີ່ອາບນ້ຳໃຫ້ນົກມັນເນາະ ບໍ່ມີບ່ອນອາບເດ້ ຕ້ອງເຮັດແນວນີ້ທຸກຄົນເດ້ ໃຊ້ວິທີໃໝ່. ເສຍດາຍແຕ່ນົກມາມື້ເຊົ້ານີ້ແຫຼະ. ຄັນເຮົາໃສ່ຕຸ້ມຕໍ່ຊິໄດ້ມັນແທ້. ອັນນີ້ເຮົາໃສ່ກົງຂັງມັນທຳມະດາ ມັນລົງມາຫາ. ບາດເຮົາໄລ່ໃສ່ຕຸ້ມຕໍ່ພັດໜີເນາະ ບິນໜີຊ້ຳນົກອະ. ຕາໜ່າງກໍຂາດໝົດເລີຍ ໜ່າງກໍຂາດໝົດເລີຍທຸກຄົນເອີຍ. ຫົວກະແຕກໝົດ ນົກກະບໍ່ໄດ້ໃສ່ຕຸ ບໍ່ໄດ້ໃສ່ຕຸ່ມຕໍ່ຫຼາຍມື້ແລ້ວ. ຫົວກະໂກນເຂົ້າເລີຍເນາະ ມັນແປວເຂົ້າເລີຍ. ອີກປະມານເດືອນ ເດືອນປາຍເນາະ ໄປຕໍ່ລູກໃບທຸກຄົນເອີຍ. ຊ່ວງນີ້ລູກໃບມັນຍັງ ນົກມັນກຳລັງເຮັດຮັງ ບາງໂຕກະແຕກເປັນໂຕເລີຍເນາະ ແຕ່ຍັງບິນບໍ່ໄດ້ນະ ມັນຍັງຢູ່ຮັງມັນເນາະ ແຕ່ເຮົາກະບໍ່ໄດ້ໄປຊອກ. ບໍ່ມີທີມງານໄປນຳປີນີ້ ບໍ່ໄດ້ໄປຊອກ. ຍັງແຫ່ຢູ່ ເຮົາໃສ່ຕຸ່ມໃຫຍ່ເລີຍ ມາໃສ່ຕຸ່ມຕໍ່ ໄລ່ໃສ່ຕຸ່ມຕໍ່ມື້ເຊົ້ານີ້ເນາະ ເພາະວ່ານົກມັນມາໂຕໜຶ່ງນະ. ດອງເປັນດອງ ຫົວກະແຕກ ແຕກບໍ່ເຮັງປານໃດເນາະ ຮອຍເກົ່າມັນ ແຜເກົ່າ. ຍັງບໍ່ຄຸ້ນປານນີ້ນະ ນົກກະ ໂອ້ຍ. ດອງໄປດອງມາຈົນແຫ້ງຂົນກັນເນາະ. ເອົາ ໂອເຄເນາະທຸກຄົນ ຄລິບນີ້ເຮົາກະຊິຈົບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນແລ້ວເຂົ້າມາເບິ່ງກະຝາກກົດໄລກົດຕິດຕາມໃຫ້ແດ່ເນາະ ກົດໄລກົດແຊໃຫ້ແດ່. ເຈີກັນຄລິບໜ້າເດີທຸກຄົນ. ຄລິບນີ້ກະມາອາບນ້ຳໃຫ້ນົກເນາະ ວິທີອາບ ອາບວິທີໃໝ່ ເອົາກ່ອງສີດເອົາ. ເອົາ ເຈີກັນຄລິບໜ້າທຸກຄົນ.